Good morning ເດີທຸກຄົນ, ສະບາຍດີຕອນເຊົ້າຈາກປະເທດເບວຢ້ຽມທຸກຄົນ. ມື້ນີ້ກົບຈະນັ່ງລົດເມເດີນທາງໄປປະເທດທີ 10 ຢູ່ໃນຢູໂຣບສຳລັບກົບເນາະ, ຈະໄປປະເທດລຸກຊຳເບີກ. ໂອ້ຍ ໜາວທຸກຄົນ, ຕອນນີ້ຕື່ນແຕ່ເຊົ້າເນາະ, ຕື່ນແຕ່ 6 ໂມງ, ນອນປະມານ 1 ໂມງເຄິ່ງ. ໂອ້ໂຫ ເມື່ອຍ ເພາະວ່າມື້ວານນີ້ໄລຟ໌ສົດຢູທູບເນາະ ອັບເດດສະຖານະການ. ເອົ້າ ກ່ອນເຮົາກັບບ້ານເຮົາເນາະ ຕ້ອງໄປທ່ຽວກ່ອນ. ໂອ້ ຈະເດີນທາງໄປນັ່ງລົດເມກະປະມານ 3 ຊົ່ວໂມງທຸກຄົນ. ໄປແຕ່ເຊົ້າເນາະ, ລົດອອກ 7 ໂມງ. ກົບກໍຕ້ອງເຜື່ອເວລາຍ່າງມາ, ຍ່າງມາກໍບໍ່ໄກດອກ ປະມານ 13 ຫາ 15 ນາທີເນາະ. ອັນນີ້ຟ້າວມາຂະໜາດເລີຍນີ້. ໂອ້ ເຢັນທຸກຄົນ. ບັນຍາກາດຕອນເຊົ້າກໍງາມເດ້. ເຫັນບໍ່ ເປັນແສງຈັ່ງຊີ້ ນານຄ່ຳ ແຕ່ວ່າກະເຊົ້າໄວເນາະທຸກຄົນຢູ່ນີ້. ແປກເວີຍ 6 ໂມງນີ້ແມ່ນເດ້ ຈັ່ງຊີ້ລະ ເລີ່ມແຈ້ງຂຶ້ນລະ. ໂອ້ຍ ໜາວ. ອັນນີ້ຟ້າວມາແລ້ວທຸກຄົນ. ເບິ່ງຖົງຕີນເດີ ຂໍອະນຸຍາດເນາະ. ໃສ່ຜິດຝັ່ງ ປົກກະຕິຕ້ອງຝັ່ງ. ໂອ້ຍ ຕາຍ ຢາກຫົວຕົວເອງ ເພາະວ່າເຮົາໃສ່ຢູ່ໃນມືດເດ້ ໃນຫ້ອງເນາະ ເປີດໄຟບໍ່ໄດ້ທຸກຄົນ. ຢູ່ໃນໂຮສເທວນອນຫຼາຍຄົນເນາະ ກົບກັນເລີຍ ຈັບໃສ່ປຸບປັບປຸບປັບ ແລ້ວກະຟ້າວມາ ໄປທາງໜ້ານີ້ແຫຼະ ເພາະວ່າກົບຈະນັ່ງຟລິກສ໌ບັສໄປຄືເກົ່າ ນັ່ງລົດເມຂຽວໄປຄືເກົ່າ. ລົດເມອັນນີ້ນີ້ແບບ ມັນຈະມາຮອດກ່ອນເນາະ ກ່ອນໝູ່ປະມານ 15 ນາທີ. ອັນນີ້ຈະເປັນວັນເດທຣິບທຸກຄົນ ໄປກັບເນາະ ກົບຈະໄປກັບ ໄປ 3 ຊົ່ວໂມງ ກັບ 3 ຊົ່ວໂມງ. ໄປເຊັກອິນ ເວົ້າງ່າຍໆຊະ ໄດ້ມາແລ້ວເນາະ. ໂອ້ ຕົວແບງນີ້ງາມເລີຍ ຕຶກອີ່ຫຍັງເນາະ ພຸ້ນເນາະ. ໂອ້ ຕຶກສູງ. ເບວຢ້ຽມນີ້ງາມເວີຍ ເປັນປະເທດທີ່ບໍ່ໃຫຍ່ເນາະ ບໍ່ໄດ້ໃຫຍ່ເລີຍ ຖ້າທຽບກັບຝຣັ່ງ ອີຕາລີຫຍັງ. ໂຕຕຶກແບບໂມເດີນເນາະ ລະແວກນີ້. ມາຮອດແລ້ວທຸກຄົນ. ອໍ ຍັງ 13 ນາທີເນາະ. ກົບນັ່ງໆ ດີ. ໂອ້ ໜາວ ໃຄນະ ເຂົ້າມາອຸ່ນລະ. ໄປ ເດີນທາງອີກທຸກຄົນ ຈະໄປຮອດພຸ້ນປະມານ 10 ໂມງເຄິ່ງເນາະ 8 9 10 3 ຊົ່ວໂມງເຄິ່ງທຸກຄົນ ບໍ່ທຳມະດາເລີຍ. ໄປ ເດີນທາງກ່ອນ ແລ້ວຊິນອນຕໍ່ໃນລົດເນາະ ຕັ້ງໂມງປຸກກ່ອນ ຢ້ານລົດຂີ່ກາຍ ລົດຂີ່ກາຍແລ້ວຮຽບຮ້ອຍເລີຍ. ເຢ ທຸກຄົນ ໃນທີ່ສຸດກໍຮອດປະເທດລຸກຊຳເບີກແລ້ວທຸກຄົນ. ໂອ້ ອາກາດເຢັນເນາະ. ອັນນີ້ມານີ້ຍັງບໍ່ໄດ້ເບິ່ງຂໍ້ມູນຈະທ່ຽວເດີທຸກຄົນ ແບບມາຮອດກ່ອນ ແລະ ຕອນນີ້ຊິຍ່າງໄປໃສ ຊິໄປທ່ຽວໃສກ່ອນ No plan ຊິວໆເນາະທຸກຄົນ. ຈັກໜ້ອຍກໍກັບແຫຼະ ມາໃຫ້ຮູ້ໃຫ້ເຫັນບາງຈຸດຊື່ໆ. ດຽວກົບຈະຊອກຈຸດທີ່ວ່າເດັ່ນໆ ທີ່ວ່າມາລຸກຊຳເບີກແລ້ວໄປໃສເນາະ ເຮົາກໍຊິຕາມເຂົາເຈົ້າໄປທຸກຄົນ. ຈະເນັ້ນແຕ່ວ່າຟຣີ. ໂອ້ຍ ສະເອິກ ສະເອິກ. ເຂົ້າຫ້ອງນ້ຳກ່ອນຕອນນີ້. ນີ້ກະເລີ່ມຫິວເຂົ້າທຸກຄົນ ຈັກຊິກິນຫຍັງເນາະ ອາດຈະ KFC ແຫຼະ. ໂອ້ຍ ກຳລັງເສີດຢູ່ໝ່ອງທ່ຽວທຸກຄົນ. ກໍເລີຍໃຊ້ເວລາດົນ. ບາດນີ້ເຮົາກະ ຄືປະເທດນີ້ມັນດີກໍຄືລົດໄຟ, ລົດເມ, ເຂົາເອີ້ນລົດແທມ ກໍຟຣີທຸກຄົນ ຟຣີໝົດເລີຍ ຄັກແມ່ນເນາະ. ປະເທດນີ້ຕາມທີ່ກົບໄດ້ຍິນຂ່າວຫັ້ນວ່າເປັນປະເທດຂອງຄົນລວຍນະ ມາຢູ່ຫຼາຍ. ການເດີນທາງນີ້ແບບຟຣີເບິດເລີຍ ໂຫດ ຄັກເນາະ. ບໍ່ວ່າຈະເປັນນັກທ່ອງທ່ຽວ ຫຼືວ່າຄົນຢູ່ນີ້ກໍຟຣີເບິດ. ເຂົາເຈົ້າເລີ່ມໃຫ້ຟຣີຈັ່ງຊີ້ນະ ຕັ້ງແຕ່ປີ 2020 ເປັນຕົ້ນມາທຸກຄົນ. ລະບົບຂົນສົ່ງສາທາລະນະທົ່ວປະເທດຟຣີໝົດເລີຍ. ລົດເມ ລົດລາງກັບແທມ ອັນທີ່ມັນແລ່ນຢູ່ເທິງນີ້ຕິເບາະ ລົດແທມ ຢູ່ເທິງທາງນີ້ນະ ທີ່ມັນແລ່ນຕາມທາງລົດໄຟນະ. ລົດໄຟຊັ້ນສອງກໍຟຣີ ແຕ່ຊັ້ນໜຶ່ງນີ້ຕ້ອງເສຍເງິນເນາະທຸກຄົນ. ຄວາມໝາຍວ່າຂີ່ຢູ່ໃນປະເທດນີ້ ຄັກໆ. ຖ້າລົດທຸກຄົນ ຖ້າລົດເຂົ້າມາ. ມື້ກີ້ກໍເຫັນໄປຫຼາຍຄັນແຫຼະ ກົບຍັງບໍ່ກ້າຂຶ້ນ ເຮົາຍັງບໍ່ໄດ້ເບິ່ງຂໍ້ມູນ ຈະຂຶ້ນຊິໄປລົງຢູ່ໃສ. ທ່ຽວແບບຊິວໆເນາະທຸກຄົນ ຈັ່ງຊີ້ແຫຼະມັນມ່ວນ. ຢາກໄປກໍໄປ ບໍ່ຢາກໄປກໍບໍ່ໄປ. ເຢັນເນາະ ເຢັນໆເລີຍທຸກຄົນ. ໄປເດ້ ຈັກໜ້ອຍ 5 ນາທີ ຈັກໜ້ອຍລົດມາ. ກົບມີເວລາຢູ່ນີ້ 5 ຊົ່ວໂມງເນາະທຸກຄົນ. ຂີ່ລົດເຂົ້າເມືອງຈາກອັນ 4 ໂມງນີ້ຕ້ອງກັບມາຮອດນີ້. ຂີ່ລົດເຂົ້າເມືອງເທົ່າໃດ ຈັກນາທີ 14 ນາທີທຸກຄົນ ຖືວ່າໂອເຄເດ້. 46 ຈັກໜ້ອຍມານະ. ຟຣີຈັ່ງຊີ້ກໍຄັກແຫຼະເນາະ ນັກທ່ອງທ່ຽວກໍມາມ່ວນ. ລົດໃຫຍ່ເດ້ທຸກຄົນ ລົດໄຟຟ້າເນາະ ລົດເມ. ກະປະເທດນີ້ສາມາດທ່ຽວມື້ໜຶ່ງໄດ້ເນາະ ຄັນຜູ້ໃດຢູ່ເບວຢຽມ ຢູ່ໃສອີກ ຢູ່ໃກ້ໆລະແວກນີ້ນະ. ເຫັນຫຼາຍຄົນກະລົງລົດເມພ້ອມກົບ ກະມາແຕ່ໂຕເດ້ທຸກຄົນ ເຂົາເຈົ້າໜ້າຈະມາທ່ຽວແບບກົບມື້ໜຶ່ງແລ້ວກະກັບຈັ່ງຊີ້. ທຸກຄົນ ກົບໄປຊອກຂໍ້ມູນມາເນາະ ອັນປະເທດລຸກຊຳເບີກນີ້ ເລີ່ມຕົ້ນຈາກເປັນປ້ອມປາການນ້ອຍໆຢູ່ນີ້ເນາະ ແລະກະຕອນນັ້ນຫັ້ນຢູ່ພາຍໃຕ້ອຳນາດເຊັ່ນ Holy Roman Empire ປະເທດສະເປນ, ຝຣັ່ງເສດ, ອອສເຕຣຍ ເປັນຈຸດຍຸດທະສາດທີ່ສຳຄັນໃນຢູໂຣບທຸກຄົນ. ແລ້ວກະປະກາດເອກະລາດໃນປີ 1839 ທຸກຄົນ ໄດ້ເປັນປະເທດອິດສະຫຼະຢ່າງເປັນທາງການ. ຖືກຍຶດໃນຊ່ວງສົງຄາມໂລກຄັ້ງທີໜຶ່ງ ແລະ ຄັ້ງທີສອງ ທຸກຄົນ. ຫຼັງສົງຄາມໂລກ ພັດທະນາເປັນປະເທດທີ່ລ່ຳລວຍ ແລະ ໝັ້ນຄົງ. ໂອ້ ແຕ່ວ່າອີ່ຫຼີເດ້ທຸກຄົນ ລ່ຳລວຍອີ່ຫຼີເດ້. ປັດຈຸບັນນີ້ ເປັນໜຶ່ງໃນປະເທດທີ່ລວຍທີ່ສຸດໃນໂລກ, ເປັນສູນກາງການເງິນຂອງຢູໂຣບ, ເປັນຜູ້ກໍ່ຕັ້ງສະມາຊິກຢູໂຣບ. ໂຫດເນາະ. ກົບກັນ ແລ້ວບັດນີ້ເຮົາກໍງົງວ່າ ເປັນຫຍັງຄົນຢູ່ນີ້ຄືລວຍ? ເປັນຫຍັງຄືລວຍ? ໄປຊອກຂໍ້ມູນມາ. ດຽວຊິອ່ານໃຫ້ທຸກຄົນຟັງ. ໜຶ່ງນີ້ແມ່ນເປັນສູນກາງການເງິນຂອງຢູໂຣບເນາະທຸກຄົນ. ຢູໂຣບນີ້ມີຫຼາຍປະເທດເດ້ ຝຣັ່ງ, ສະເປນ, ອີຕາລີ ອີ່ຫຍັງນີ້ ແບບ ກະແມ່ນໝົດເນາະ. ແລະ ເອົ້າ ຄິດພາບເປັນສູນກາງການເງິນຂອງຢູໂຣບ ເງິນນັກລົງທຶນອີ່ຫຍັງເຂົາກະມາລົງທຶນຢູ່ນີ້. ສອງກະຄືພາສີ ແລະ ກົດໝາຍເອື້ອນັກລົງທຶນ. ຕົວຢ່າງນັກລົງທຶນບໍລິສັດ ຫຼືວ່າກຸ່ມໃຫຍ່ໆທີ່ມາລົງທຶນຢູ່ປະເທດນີ້ກະຄື Amazon ທຸກຄົນ ມີສຳນັກງານໃຫຍ່ຢູ່ໃນນີ້ແຫຼະ ຢູ່ໃນຢູໂຣບ. ສາມກະຄືທຳເລດີທຸກຄົນ ຢູ່ກາງຢູໂຣບລະຫວ່າງຝຣັ່ງ, ເຢຍລະມັນ ແລະ ເບວຢຽມ. ການຄ້າທຸລະກິດນີ້ມັນງ່າຍນະ ສະດວກສຸດໆທຸກຄົນ. ສີ່ກະຄືຄົນຂ້າມປະເທດ ຂ້າມຈາກປະເທດໃກ້ໆນີ້ເຂົ້າມາເຮັດວຽກທຸກມື້ ເຮັດໃຫ້ເສດຖະກິດໂຕໄວ. ຫ້ານີ້ແມ່ນການເມືອງ ນິ່ງ ແລະ ລະບົບດີທຸກຄົນ. ລັດຖະບານມີສະຖຽນລະພາບ, ກົດໝາຍຊັດເຈນ, ນັກລົງທຶນໝັ້ນໃຈ. ແລະ ຄົນຢູ່ນີ້ເນາະທຸກຄົນ, ຢູ່ລຸກຊຳເບີກນີ້ ພາສາປະຈຳຊາດ ໂດຍເວົ້າທົ່ວໄປນີ້ ເວົ້າພາສາຝຣັ່ງທຸກຄົນ. ເຂົາເຈົ້າຈະເວົ້າພາສາຝຣັ່ງເນາະທຸກຄົນ, ພາສາທົ່ວໄປລັດຖະການ. ຮອງລົງມາກະຈະເປັນພາສາເຢຍລະມັນທຸກຄົນ, ໃນຂ່າວ ໃນໜັງສືພິມ ໃນສື່ຕ່າງໆ. ແຕ່ຄົນຢູ່ນີ້ນີ້ ສ່ວນຫຼາຍຈະເວົ້າອັງກິດ, ຈະໃຊ້ອັງກິດແບບຫຼາຍ. ແລະ ຄົນຢູ່ປະເທດນີ້ຈະເວົ້າໄດ້ສາມຫາສີ່ພາສານີ້ເປັນເລື່ອງປົກກະຕິເນາະ. ອັນນີ້ກໍເປັນຂໍ້ມູນເນາະທຸກຄົນ ທີ່ວ່າກົບຊອກມາອ່ານໃຫ້ທຸກຄົນຟັງ. ເອີ້ນວ່າອ່ານເດ້ເນາະ, ບໍ່ແມ່ນເລົ່າເດ້. ເຮົາກໍເບິ່ງອັນນີ້ແລ້ວເຮົາກໍອ່ານໃຫ້ຟັງ. ໄປເລາະຈຸດທີໜຶ່ງບາດນີ້ທຸກຄົນ. ທຸກຄົນ, ຈຸດນີ້ແມ່ນຈຸດໜຶ່ງເນາະ ທີ່ວ່າຢູ່ໃນຂົວນີ້ ສະພານໂຕນີ້ ເຂົາເຈົ້າເອີ້ນວ່າອີ່ຫຍັງນີ້ ເຫັນບໍ່? Pont Adolphe Pont Adolphe. Pont Adolphe. ອ່ານຈັ່ງໃດນີ້? Pont Adolphe. Pont Adolphe. Pont Adolphe ນັ້ນແຫຼະ. ອັນນີ້ເປັນຈຸດໜຶ່ງ ຈຸດແລກ ແລ້ວກະຈຸດທ່ອງທ່ຽວນີ້ຢູ່ໃກ້ໆກັນເລີຍເດ້ທຸກຄົນ. ອັນນີ້ແມ່ນເມືອງເນາະ. ໄປ ກະຖືວ່າງາມ ເຫັນຕຶກ ຕົ້ນໄມ້ອີ່ຫຍັງ ລະແວກນີ້ເຫັນຂົວເດ້. ອັນນີ້ເຮົາຈະໄປພຸ້ນ ເປັນຈຸດທີສອງທຸກຄົນ ເພາະວ່າປະເທດນີ້ນະ ເປັນປະເທດທີ່ບໍ່ໃຫຍ່ທຸກຄົນ ແລະ ຄົນສ່ວນຫຼາຍເນາະ ນິຍົມມາທ່ຽວແບບມື້ດຽວກະທ່ຽວຄົບແຫຼະ. ມື້ດຽວກະທ່ຽວຄົບ. ນັກທ່ອງທ່ຽວສ່ວນຫຼາຍກະບໍ່ໄດ້ມານອນ ບໍ່ໄດ້ມານອນເນາະ ເພາະວ່າມັນເປັນປະເທດທີ່ວ່າມະຫາເສດຖີເຂົາຢູ່ກັນຫຼາຍເດ້. ຄ່າຄອງຊີບມັນກະຄືຊິແພງທຸກຄົນ ວ່າເວົ້າເລື່ອງຄ່າພັກຄ່າຫຍັງ ລະຄົນກະນິຍົມແບບມາມື້ດຽວ ມາແຕ່ເຊົ້າແລ້ວກະເລາະ ຕອນແລງກະກັບ. ເປັນຕຶກຈັ່ງຊີ້ກະງາມເດ້ ເປັນຕຶກງາມທຸກຄົນ. ເບິ່ງທຸກຄົນ ເຂົາເຈົ້າປູກດອກໄມ້ຈັ່ງຊີ້ເນາະ ງາມເດ້ ເຫັນບໍ່? ປະເທດຢູ່ໃນຢູໂຣບນີ້ເນາະ. ເດ້ ອັນນີ້ກະ ເມື່ອກີ້ກໍໄປພຸ້ນ ແລ້ວກະໄດ້ຍ່າງໂອ່ງມານີ້ ກະເປັນອັນນີ້ ເປັນຈຸດໜຶ່ງອີກ ຖ່າຍຮູບກັນງາມເລີຍ. ໂອ້ ດອກໄມ້ຢູ່ລຸ່ມແຮງງາມ ງາມອີ່ຫຼີເດ້ທຸກຄົນ. ມັນແບບ ເປັນຍ້ອນວ່າມັນເຫັນທຳມະຊາດ ເຫັນຕົ້ນໄມ້ອີ່ຫຍັງຊີ້ບໍ ແລ້ວກະອີກຢ່າງມັນມິດດີເນາະ ເມືອງນີ້ແບບ ມັນບໍ່ໄດ້ແບບວຸ່ນວາຍເກີນໄປ. ຮູ້ສຶກວ່າຕົ້ນໄມ້ອີ່ຫຍັງມັນຈະຢູ່ລະແວກນີ້ ແລ້ວກະສູງໆ ແບບວ່າເຮົາຢູ່ສູງ ເຮົາຫຼຽວລົງໄປ ມັນຈະເຫັນເປັນແບບເລເຢີໆ ແລ້ວມັນງາມ. ທະນາຄານກໍມີບັກຫຼາຍເດ້ ສົມວ່າເປັນສູນກາງການເງິນເນາະ ໃນປະເທດຢູໂຣບແຫຼະ. ບໍ່ ທຸກຄົນ ງາມເດ້ ໜ້າຈະເອົາໂທລະສັບຖ່າຍໃຫ້ທຸກຄົນເບິ່ງເນາະ. ງາມທຸກຄົນ ເຫັນບໍ່? ເປັນຂົວຈັ່ງຊີ້ ເຫັນຕຶກເກົ່າໄປ ງາມ. ທາງລຸ່ມກໍເປັນແບບສວນສາທາລະນະນະ ຄົນມາຍ່າງມາແລ່ນນີ້. ໂອ້ໂຫ ຢູ່ລຸ່ມແຮງງາມ ດອກໄມ້ທຸກຄົນ ພຸ້ນນະ. ໂອ້ ສວຍເລີຍ ສວຍຄັບ ພຸ້ນນະ. ງາມເນາະ ງາມ ງາມ ງາມອີ່ຫຼີ. ດອກໄມ້ນີ້ນະ ແບບເຂົາເຈົ້າຈັດແບບງາມ ແລ້ວກໍຈະເປັນຕຶກຈັ່ງຊີ້ເນາະ. ລົດລົງເປັນລຸ່ມຈັ່ງໃດລະບາດນີ້? ມັນຈະມີທາງລົງ ທາງລົງຢູ່ລຸ່ມນະ. ຊິວ. ມຸມນີ້ແຮງງາມທຸກຄົນ ເຫັນບໍ່? ຢູ່ລົດໄຟກາຍ ລົດແທມເນາະ ແທມ ຫຼືວ່າທາມ. ງາມໄດ໋ກັບຕາເປົ່ານະ ມັນຈະໄປເຫັນມຸມສະພານເນາະ ຫຼືວ່າຂົວ ຂົວນີ້. ໂອ້ ອັນນັ້ນກໍເປັນຂົວຄືກັນທຸກຄົນ ໄກໆ ນີ້ ອັນນີ້ກໍຂົວຄືກັນ. ຄລິບນີ້ໄດ້ເອົາໂທລະສັບຖ່າຍເນາະ ເພາະວ່າມັນຕ້ອງຊູມໃຫ້ທຸກຄົນເບິ່ງນະທຸກຄົນ. ທຸກຄົນເບິ່ງຕົ້ນໄມ້ເນາະ ແຫ້ງໝົດເລີຍ ກຳລັງຊິປົ່ງເດ້ ກຳລັງຊິປົ່ງໃບຢູ່ຕອນນີ້ນະ ຍັງບໍ່ຕາຍເນາະ ດຽວຈັກໜ້ອຍກໍປົ່ງແຫຼະເດ້ ເລີ່ມເຫັນໃບປົ່ງມາແລ້ວ. ໃຊ່ລະ ຊູມໄປຈັກຊິເຫັນຫຼືບໍ່ເນາະ ເດ້ ຂຽວໆນີ້ ເລີ່ມເຫັນລະ. ໄປຍ່າງໄປຕໍ່ ໝ່ອງທ່ອງທ່ຽວນີ້ຢູ່ໃກ້ໆນີ້ເລີຍ ຍ່າງລຽບນີ້ໄປແລ້ວກໍແມ່ນໝົດເລີຍ ລຸກຊຳເບີກ ລຸກແຊມ ຫຼືວ່າລຸກຊຳເນາະ ຕາມທີ່ພາສາລາວນີ້ກົບເອີ້ນລຸກຊຳເບີກ ພາສາອັງກິດໜ້າຈະເປັນແຊມເບີກ. ຕອນນີ້ເລີ່ມຫິວເຂົ້າເນາະທຸກຄົນ ໄປຊອກຊຸບເປີມາເກັດກ່ອນ ກິນຂະໜົມກ່ອນ. ອັນນີ້ເປັນຈຸດອີກຈຸດໜຶ່ງທຸກຄົນ ຈຸດທີສອງທີ່ກົບພາທຸກຄົນມາມື້ນີ້ເນາະ ດຽວຈະຂຶ້ນຊື່ໃຫ້ທຸກຄົນເບິ່ງ ອ່ານຍາກເນາະ. ອ່ານໄປກໍຢ້ານອ່ານຜິດອີກຫັ້ນນະ ດຽວຄົນທີ່ຄອມເມັນເວົ້າໃຫ້. ນີ້ແຫຼະ ທາງໃນຈະເສຍປີ້ເຂົ້າເນາະທຸກຄົນ ຈະເຂົ້າໄປເບິ່ງສະຖາປັດຕະຍະກຳຂອງເຂົາເຈົ້າຫັ້ນແຫຼະ. ແຕ່ສຳລັບກົບແບບເຮົາບໍ່ໄດ້ອິນປານນັ້ນ ມັນງາມແຫຼະ ມັນງາມ ແຕ່ສຳລັບກົບແບບໂດຍສ່ວນໂຕບໍ່ມັກປານໃດ. ເອົາ ກະໄປສະຖານທີ່ຕໍ່ໄປເນາະ. ຕອນນີ້ຫິວເຂົ້າທຸກຄົນ ໜ້າຈະຊອກຫຍັງກິນກ່ອນ. ລະຫວ່າງທາງຍ່າງໄປທຸກຄົນກໍເຈີໂບດ ງາມເດ້. ນີ້ເຂົາເຈົ້າຄັກທຸກຄົນ ເມື່ອກີ້ນີ້ລົດໄປເນາະ ແລະອັນນັ້ນລົງ ຕອນນີ້ມັນເດ້ງຂຶ້ນມາຄືນແລ້ວ. ຄັກເວີຍ ບໍ່ໃຫ້ເຂົ້າໄປ ຄັກໆ. ອັນນີ້ທຸກຄົນ Palais Grand Ducal ຫຼືວ່າສັ້ນໆແມ່ນພະລາຊະວັງຂອງແກນຍຸກປະມຸກຂອງລຸກຊຳເບີກທຸກຄົນ ຕັ້ງຢູ່ໃຈກາງເມືອງເນາະ. ງາມເດ້ ລະເຮັດ ອັນນີ້ສ້າງຕັ້ງແຕ່ສະຕະວັດທີ 16 ທຸກຄົນ ປະມານປີ 1570 ທຸກຄົນ. ເດີມເປັນສານກາງເມືອງ ຫຼືວ່າທາວຮໍທຸກຄົນ. ຕໍ່ມາຖືກປ່ຽນເປັນພະລາຊະວັງໃນປີ 1890 ທຸກຄົນ ເມື່ອມີປະເທດເປັນລາຊະວົງເປັນຂອງຕົວເອງ. ແລ້ວກະເຫດການສຳຄັນເນາະ ຊ່ວງສົງຄາມໂລກຄັ້ງທີສອງ ຖືກຍຶດໂດຍກອງທັບນາຊີ ໃຊ້ເປັນສຳນັກງານທຸກຄົນ. ປັດຈຸບັນນີ້ໃຊ້ສຳລັບງານພິທີ ແລະ ຮັບແຂກບ້ານແຂກເມືອງເນາະ. ໃນບາງຊ່ວງລະດູຮ້ອນກໍເປີດໃຫ້ເຂົ້າຊົມທາງໃນໄດ້ທຸກຄົນ. ຄົນຍ່າງໄປສະຖານທີ່ຕໍ່ໄປ ຢູ່ໃກ້ໆກັນເລີຍ. ເບິ່ງໄໝ ເບິ່ງວິວ ງາມ. ຈະເປັນຄ້ອຍເນາະ ລົງຄ້ອຍກັນ. ລົດມາແລ້ວ ລົດໄປກ່ອນ. ເປັນຕຶກຈັ່ງຊີ້ເນາະ ແບບຈະເປັນແບບພູເຂົານະທຸກຄົນ ແຕ່ເຂົາເຈົ້າສາມາດແບບແປງເປັນເຮືອນ ເປັນອາຄານຢູ່ລຽບຕາມນີ້ເລີຍ. ຊັນເດ້ນີ້ ດຽວຊັນ. ລ້ຽວຂວານີ້ ຝັ່ງນີ້ ຮອດລະ. ງາມເນາະ ມັນຈະເປັນແບບ ເນຍ ເປັນພັກ ເປັນພັກຈັ່ງຊີ້ນະທຸກຄົນ ເຫັນບໍ່? ອັນນີ້ກໍເບິ່ງຈາກສູງມາໄດ້ຄືກັນ. ແລ້ວກໍມີສວນຫຍ້າ ສວນດອກໄມ້ຈັ່ງຊີ້ເນາະ. ມິດໆ ຊິວໆ ຟັງສຽງນົກ ສຽງຫຍັງ. ລົງໄປເຫັນເຮືອນອີກ. ໂອ້ ມັນຄັກເວີຍ. ເມື່ອກີ້ນີ້ລົງມາຈາກສູງເລີຍເດີທຸກຄົນ ສູງມາ ລົງມາຮອດເລເວວນີ້. ອັນນີ້ມັນເປັນພັກ ເປັນພັກ ລົງໄປຕ່ຳອີກ. ພູມິປະເທດເຂົາເຈົ້າແບບຄັກເນາະ. ມັນກໍບໍ່ຄັກແຫຼະ ມັນເປັນເຂົາອັນນັ້ນເນາະ ແຕ່ເຂົາເຈົ້າຈັດສັນໃຫ້ມັນຄັກຫັ້ນນະທຸກຄົນ. ແລ້ວເວລາສາຍຕາເຮົາເບິ່ງໄປ ເຫັນບໍ່ ເຫັນຕຶກຢູ່ເທິງ ຕຶກຢູ່ລຸ່ມ ມັນເປັນເລເຢີ ເລເຢີ ເປັນຂັ້ນ ເປັນຂັ້ນໄປ ແລ້ວມັນງາມ. ໂມງເລີກຮຽນຕິບໍ່ນີ້ ເດັກໆ. ອຸ້ຍ ໂຕນີ້ແຮງງາມທຸກຄົນ ມຸມ ອັນນີ້ຟີລແບບສະວິດເລີຍເວີຍ. ເຫັນແມ່ນ້ຳ ເຫັນສີຂຽວ. ດຽວກົບເອົາໂທລະສັບຖ່າຍອີກກ່ອນທຸກຄົນ. ງາມເດີທຸກຄົນ ເຫັນບໍ່ ເຫັນເສັ້ນທາງ ເຫັນຕຶກ ສວຍ ງາມໆ ໝ່ອງນີ້. ຍ່າງຂຶ້ນມາອີກ ແຮງງາມທຸກຄົນ ເຫັນບໍ່? ຈະມີຄອງຢູ່ເຄິ່ງກາງເນາະ. ນີ້ຈະເປັນເຮືອນເຂົາເຈົ້າຢູ່ນີ້ ເຫັນຄອງນ້ຳໄຫຼຜ່ານນະທຸກຄົນ ຄືສະວິດເດ້. ອັນນີ້ຄວາມຮູ້ສຶກກົບເດີທຸກຄົນ ງາມ ເຫັນບໍ່? ມັນຈະແບບງາມ ຈະຫຼຽວໄປເຫັນນ້ຳ ເຫັນເສັ້ນທາງ ເຫັນຫຍັງເດ້. ແຮງຂຶ້ນໄປສູງໆ ແຮງງາມ ຫຼຽວເບິ່ງ ເສັ້ນທາງຢູ່ນີ້. ໝ່ອງຈັ່ງຊີ້ນີ້ຢູ່ຊິວໆເນາະ. ກົບລະມັກສະໄຕນີ້ທຸກຄົນ ສະໄຕທຳມະຊາດກັບຕຶກຈັ່ງຊີ້. ໂອ້ ມັນໄປຮອດພຸ້ນໄດ້ເດ້. ດຽວຊິຍ່າງໄປພຸ້ນເນາະ. ບ້ານຜູ້ໃດຢູ່ນີ້ແຮງຄັກເລີຍເນາະ ວິວດີເລີຍເພິ່ນ. ຂຶ້ນມາຮອດເທິງແຮງງາມທຸກຄົນ ເບິ່ງ ສູງເນາະ. ກຳແພງເຂົາເຈົ້າສ້າງອັນນີ້ນະ ສູງໆ ນະ ເດ້ ສູງເດ້ທຸກຄົນ. ໂອ້ ສະໄໝກ່ອນເຂົາສ້າງ ເຫັນບໍ່? ມັນຈະເຫັນເຮືອນເປັນເລເຢີນີ້ ໜຶ່ງຕຶກຕ່ຳ ຕ່ຳ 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 ຕ່ຳໄປຊີ້ນະ. ແລ້ວມັນງາມ ງາມອີ່ຫຼີ. ຫຼັກໆ ກົບຫັ້ນຢາກມາເບິ່ງອັນນີ້ນີ້ແຫຼະທຸກຄົນ. ອັນນີ້ແບບຈຸດທີ່ວ່າກົບຕັ້ງໃຈຈະມາເບວຢຽມ. ເຮົາເຫັນແບບຜ່ານໆເນາະ ງາມ. ເສີດເຂົ້າໄປເຫັນຈຸດແລກນີ້ແມ່ນໂຕນີ້ເລີຍ ໂດດເຕະຕາເລີຍ ມັກເລີຍໂຕນີ້. ຈະເປັນຂີ້ຫີນເນາະ. ໂອ້ ຈະເປັນແບບພູເຂົາຂີ້ຫີນທຸກຄົນ ແລ້ວເຂົາເຈົ້າກໍ່ຂຶ້ນຕື່ມເດ້. ໂອ້ ເຂົາເກັ່ງເນາະ ແລະສະຫຼາດທຸກຄົນ. ມີປະເທດແບບສູງຕ່ຳ ສູງຕ່ຳຈັ່ງຊີ້ ເຂົາກໍປັບອາແດັບໃຫ້ມັນເຂົ້າເນາະ. ໂອ້ ເກັ່ງ ເກັ່ງ. ໂອ້ ທຸກຄົນ ຢູ່ນີ້ໄດ້ຮັບຢູເນສໂກເປັນມໍລະດົກໂລກແລ້ວນີ້ທຸກຄົນ. ສົມພໍແລ້ວ ມັນງາມເດ້ ເຫັນບໍ່? ເຂົາເຈົ້າກໍ່ຂຶ້ນມາ ເປັນຜາ ແຕ່ວ່າກໍ່ຂຶ້ນ ງາມອີ່ຫຼີ. ຊື້ປີ້ເຂົ້າໄປໄດ້ເດີທຸກຄົນເດີ. ຕ້ອງຊູມເຂົ້າໄປເນາະ ເດີ ຄົນເຂົ້າໄປທຸກຄົນ. ຈະມີຈຸດຂາຍປີ້ຢູ່ນີ້ ticket here ເປັນລົດເນາະ. ໂອ້ ເຂົາເຈົ້າສ້າງເປັນຈັ່ງຊີ້ ເປັນ ເຈັງເນາະທຸກຄົນ ຄັກເດ້. ອັນນີ້ກໍສ້າງເປັນຂົວຂ້າມໄປພຸ້ນ. ໂອ້ໂຫ ງາມ. ນັກທ່ອງທ່ຽວເຕັມເລີຍ. ຜູ້ໃດຢ້ານຄວາມສູງນີ້ມານີ້ ຈັກວ່າຂາສັ່ນແຫຼະ. ຂະໜາດກົບນີ້ຢືນຢູ່ຈັ່ງຊີ້ກໍຍັງແບບ ຫຼຽວລົງໄປກໍຍັງແບບສັ່ນໆ ທຸກຄົນ. ງາມເນາະ ງາມອີ່ຫຼີໃດ໋. ງາມແບບວ້າວນະທຸກຄົນ. ຝັ່ງນີ້ກໍຈະຫຼຽວເຫັນເມືອງອີກ. ໝ່ອງນີ້ເນາະ ມີທາງເຂົ້າ. ອັນນີ້ເປັນອີກສະຖານທີ່ໜຶ່ງນະທຸກຄົນ ແບບມັນຢູ່ໃກ້ໆກັນນະ ແລ້ວເຂົາເຈົ້າກໍຕັ້ງເປັນອີກຊື່ໜຶ່ງ. ເມື່ອກີ້ກໍເປັນຊື່ໜຶ່ງ ອັນນີ້ເປັນອີກຊື່ໜຶ່ງ. ຂຶ້ນໄປເທິງນີ້ໄດ້ ເອົາໄປຝັ່ງນີ້ກ່ອນຊະ. ໂອ້ ສະໄໝກ່ອນເນາະ ເປັນປ້ອມປາການເດ້ທຸກຄົນ. ເມືອງນີ້ເນາະ ເປັນປ້ອມປາການ ເຂົາເຈົ້າກໍເລີຍສ້າງເປັນຈັ່ງຊີ້ ຕຶກຢູ່ສູງໆ ຂ້າເສິກຊິມາຕີມັນກໍຈະງ່າຍ ເຮົາຢູ່ສູງກ່ອນ. ພຸ້ນ ໂອ້ ຕິໂທ ປ້ອມປາການເກົ່າເດ້ນີ້. ພຸ້ນ ຄວາມເຂົາເຈົ້າສະຫຼາດ ນີ້ມັນເປັນພູເຂົາຈັ່ງຊີ້ສູງໆ ແລ້ວເຂົາມາແປງເປັນຕຶກໃສ່ອີກ ຢູ່ສູງກ່ອນໄດ້ປຽບເນາະ. ຂ້າເສິກຊິມາຕີມາບຸກກໍງ່າຍເດ້ ຢູ່ສູງ ຫຼຽວໄປກໍເຫັນມາແຫຼະ. ຄິດພາບສະໄໝກ່ອນເນາະທຸກຄົນ ຂ້າເສິກຊິມານີ້ແບບຕີຂ້າກັນ. ມຸມອີກມຸມໜຶ່ງທຸກຄົນ ເມື່ອກີ້ກົບຢູ່ພຸ້ນ ມານີ້ເບິ່ງ ມັນເປັນໜ້າຜາເນາະ. ໂອ້ ຄັກພຸ້ນ ມີປ່ອງຢ້ຽມເຂົ້າໄປໄດ້ເດ້ ເປັນຮູສ່ອງເບິ່ງຂ້າເສິກເດ້ ມັນເປັນປ້ອມຈັ່ງຊີ້ ຂຶ້ນສູງໆ. ອັນນີ້ກົບກໍຂຶ້ນມາປ້ອມປາການ. ເດ້ ແບບຄຸມທັງທຸກທິດເລີຍເນາະ. ເດ້ ອັນນັ້ນກໍຈະເປັນປ້ອມ ເຫັນບໍ່? ຝັ່ງນີ້ກໍຈະເຫັນອັນ ເຂົາຈະສ້າງເປັນສະພານເນາະ ຂົວລົດໄຟ. ເກັ່ງ ເກັ່ງ ອັນນີ້ເປັນຫົນທາງ ເກັ່ງອີ່ຫຼີທຸກຄົນ. ຫິວເຂົ້າເນາະທຸກຄົນ ຕອນນີ້ 1 ໂມງລະ. ກົບເສີດເບິ່ງ ມີຮ້ານໜຶ່ງຂຽນວ່າລາວທຸກຄົນ ລາວໄທ ເລີຍຊິລອງໄປກິນ. ມີເມນູເຂົ້າປຸ້ນອີກເດ້ ໜ້າຈະເປັນຄົນລາວຂາຍເນາະ. ລອງໄປເບິ່ງທຸກຄົນ ມີເຂົ້າປຸ້ນ ເຂົ້າປຸ້ນກະທິ ໂອ້ ປະມານ 13 ຢູໂຣນີ້ແຫຼະ. ເຮົາກະໂອເຄ ຕອນແລກວ່າຊິກິນເຝີນະ ຊິກິນເຝີມັນ 17 ຢູໂຣ ຄ່ານ້ຳດື່ມ ຫຼືວ່າເປັບຊີອີກ 3 ມັນກໍເປັນ 20 ແລ້ວເດ້. ອັນນີ້ 12 12 13 ຢ່າງໜ້ອຍນ້ຳດື່ມໃສ່ອີກເປັນ 15 ກະຖືກກ່ອນເຝີ ເຝີ 17 ຢູໂຣເດ້. ກົບຊອກອັນຊຸບເປີມາເກັດ ຫຼືວ່າ KFC ຢູ່ນີ້ບໍ່ມີທຸກຄົນ ຢູ່ຕົວເມືອງນີ້ບໍ່ມີ. ກໍເລີຍຕ້ອງໄດ້ກິນອາຫານແພງ. ເອົາ ເປັນກ່ອນກັບເນາະ ເຂົ້າໄປ. ຫິວເຂົ້າເດ ໂຊຊິກັບໄປຮອດບຸກເຊັນກະ 7 ໂມງເຄິ່ງທຸກຄົນ. ໂອ້ໂຫ ບໍ່ໄດ້ ຕ້ອງກິນກ່ອນ. ມື້ໜຶ່ງຢູ່ນີ້ ຄລິບນີ້ຄືຊິດົນເນາະ ເອົາໄປເລື້ອຍໆເລີຍ. ອັນ ນນີ້ເປັນລະແວກໃນເມືອງນະທຸກຄົນ. ລະແວກຊັອບປິງເລີຍ. ທອມມີ ຢູນິໂຄ ມີແຕ່ນັກທ່ອງທ່ຽວເດ້. ອັນຮ້ານກົບທີ່ໄປຫັ້ນຢູ່ທາງໜ້ານະທຸກຄົນ ຢູ່ທາງໜ້າຊ້າຍມື. ມັນຂຽນແບບເມນູລາວຂຶ້ນມານະ ມີເຂົ້າປຸ້ນໄທລາວເນາະ. ໄປເບິ່ງເຮົາຊິເຈີຄົນລາວຫຼືບໍ່ເນາະ ມາລຸ້ນນຳກັນເບິ່ງທຸກຄົນ. E depois eu fui comprar um outro. ເປັນຮ້ານອັນຂາຍເຄື່ອງເບິດເລີຍ ສອງຝັ່ງ. ງົງເນາະ ໜ້າຈະເຂົ້າໄປໃນນີ້ຕິເບາະ ຊອກເບິ່ງທຸກຄົນ. ເມື່ອກີ້ນີ້ຍ່າງກາຍແມັກທຸກຄົນ ເຫັນແມັກໂດນັລ ແຕ່ວ່າຢາກກິນເຂົ້າປຸ້ນຊະ ນີ້ມາແລ້ວ. ໃສ່ລະ ມັນບໍ່ແມ່ນເດ້ນີ້. ບໍ່ແມ່ນ ບໍ່ແມ່ນເດ້ ຮ້ານກໍໂອເພິ່ນນີ້. ນີ້ມັນກໍວ່າຮອດແຫຼະທຸກຄົນ. ດຽວຊື່ຮ້ານ ເຊບອີ່ຫຍັງນີ້ ລາວໄທ. ມີທຸງລາວ. ມີເຂົ້າປຸ້ນ ເຝີ ທຸກຄົນ ເດ້ ເຂົ້າ ມີທຸງລາວໃດ໋ນີ້ ຮ້ານຄົນລາວອັນນີ້ນະ ເຫັນບໍ່? ໄປສະໜັບສະໜູນຄົນລາວກັນເນາະ. ໝ່ອງໃດນີ້ຫວາ? ຕາມຫາຮ້ານກ່ອນທຸກຄົນ. ເຫັນແລ້ວທຸກຄົນ ເຂົາເຈົ້າປິດເນາະ. ໂອ້ ມື້ນີ້ປິດເດ້ ທີ 22 28. ເຫັນທຸງລາວຢູ່ເດ້ ເດ້ ເຝີ ອັນນີ້ຖ້ວຍ 14 ເຂົ້າປຸ້ນນີ້ເດ້ ເຂົ້າປຸ້ນ. ໂອ້ ຄາດຊິບໍ່ໄດ້ກິນທຸກຄົນ. ເອົາ ບໍ່ເປັນຫຍັງເນາະ ຖືວ່າເຮົາໄດ້ມາເຫັນຮ້ານຄົນລາວຢູ່ນີ້ ເຮົາກໍດີໃຈແລ້ວ. ເບາະນັ່ງກໍເປັນກາຊ້າງໄດ້ຫັ້ນນະ. ມັນຈະມີທຸງລາວ. ຄັນເອື້ອຍເບິ່ງຄລິບກົບກະ ເອື້ອຍຫຼືວ່າອ້າຍເນາະ ທີ່ວ່າເບິ່ງຄລິບກົບກະຖືວ່າກົບມາເລີຍເດີ ກົບມາແລ້ວ ແຕ່ເອື້ອຍບໍ່ເປີດ. ບາງທີມັນຂຶ້ນຟີດຮ້ານລາວຫັ້ນນະ ຮ້ານນັ້ນ ອັນນີ້ອ່ານວ່າເຊບເນາະ ເຊບ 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 URS ລາວໄທ. ປິດເສີຍຫວາ ປິດເນາະ. ເອົາ ໄປກິນເບີເກີເອົາຊະ. ຮ້ານນີ້ກໍປິດ Asian Kitchen. ໄປ ປິດ ເຮົາກໍໄປ. ອັນນີ້ກໍປຸ້ນ ບໍ່ແມ່ນພາກັນໄປທ່ຽວປີໃໝ່ລາວບໍ່ຈັກເນາະ. ເຈົ້າຂອງຮ້ານນີ້ ຜູ້ໃດຮູ້ຈັກເຈົ້າຂອງຮ້ານນີ້ ສົ່ງແຊຄລິບນີ້ໃຫ້ກົບແດ່ເດີທຸກຄົນ. ວ່າຊິສະໜັບສະໜູນເນາະ ບໍ່ໄດ້ຊີມຊ້ຳ. ຢ່າງໜ້ອຍກໍມີແມັກໂດນັລເນາະທຸກຄົນ ບໍ່ມີ KFC ກໍມີແມັກກໍໂອເຄ. ກິນເຟຣນຊ໌ຟຣາຍກັບເບີເກີກໍໂອເຄລະ. ອັນນີ້ທຸກຄົນ ມີໄກ່ ໄກ່ທອດເນາະ ຫົກອັນ ກັບເປັບຊີ ເບິດໄປຕົວນີ້ ຈັກເຫັນຫຼືບໍ່ນະ 440 ບາດທຸກຄົນ. 440,000 638 ບາດ 20 ດອນເນາະທຸກຄົນ. ຄັນຮູ້ວ່າຊິເບິດ 20 ດອນ ແຄ່ໄປກິນອັນເຝີດີກ່ອນເດ້. ເພາະວ່າອັນນີ້ນະ ມັນຕ້ອງໄດ້ສັ່ງເອງທຸກຄົນ ມັນຈະບໍ່ມີເມນູແບບກົດ ເຮົາຕ້ອງໄດ້ໄປສັ່ງຢູ່ເຄົາເຕີ ມັນຈະຕ່າງເນາະ. ປົກກະຕິແມັກນີ້ຈະມີຕູ້ໃຫ້ເຮົາສັ່ງເນາະ ເຮົາເລືອກໃຫ້ມັນເປັນລາຄາຢູ່ນີ້ ແຕ່ອັນນີ້ມັນບໍ່ມີ ເຮົາກໍເລີຍ ເຮົາຢາກກິນຫຍັງເຮົາກໍຊີ້ໆເອົາ ໄດ້ອັນນີ້ມາ ກໍລືມເອົາເຄັດຊັບອີກ ນີ້ ເປັນຫຍັງ ໜັງໜຽວຊະ ແຕ່ກໍບໍ່ເປັນຫຍັງ ຖືວ່າກິນອາຫານຢູໂຣບກ່ອນກັບ. ມັນມີຊອສມະເຂືອ ຄືຄັກ ມີແຕ່ກັບ ມີແຕ່ໄກ່ທອດ. ເຂົ້າເຊົ້າເຂົ້າສວຍ ຫິວແຮງເນາະທຸກຄົນ. ຕົວນີ້ແຊບ ແຊບທຸກຄົນ ມັກເລີຍ. ທອດໄກ່ທຸກຄົນ ປີກໄກ່ ມາ ຢາກກິນເນາະ ຄືຢາກກິນ. ລະລາຍ. ກິນຮອດ KFC ຢູ່ໄທເນາະ ວິງແຊບ. ເຕີມພະລັງໃຫ້ກົບກໍຄືຍ່າງລະແວງ ກຳຕາຖ້າກັບທຸກຄົນ. ສຳລັບກົບນີ້ມັນພໍແລ້ວແຫຼະ ເຮົາແບບບໍ່ໄດ້ມີເປົ້າໝາຍທີ່ວ່າຢາກເລາະຫັ້ນເລາະນີ້ຫຼາຍ ສ່ຳນີ້ກໍໂອເຄລະ. ກິນອີ່ມກໍຍ່າງເລາະອີກທຸກຄົນ ຍ່າງເລາະອ້ອມລະແວກນີ້ໜ້ອຍໜຶ່ງ ຈັກໜ້ອຍກໍກັບ. ກົບຕ້ອງໄປຮອດຄິວລົດເມປະມານ 4 ໂມງ ເພາະວ່າ 4 ໂມງປາຍ 15 ລົດຈະອອກກັບໄປບຣັກເຊນທຸກຄົນ ກັບໄປເບວຢຽມ. ບໍ່ມີມິນິມາດ ຫຼືວ່າຊູເປີມາເກັດເນາະ ບໍ່ເຫັນເວີຍ. ຍ່າງເລາະອີກ ກໍຖືວ່າເດີນທາງມາທຸກຄົນ ເດີນທາງມາຈາກປະເທດເບວຢຽມມາທ່ຽວ one day trip ສຳລັບກົບກະຖືວ່າຄຸ້ມເລີຍແຫຼະເນາະ ເປັນປະເທດທີ 10 ມາທ່ຽວໄລຍະເວລາເດືອນໜຶ່ງ ໄດ້ 10 ປະເທດທຸກຄົນ ຖືວ່າໂອເຄແຫຼະ. ຖືວ່າປິດທຣິບຢູ່ຢູໂຣບໄດ້ແບບພໍດີສົມບູນສຳລັບກົບ. ມັນງາມເນາະ ສະຖານທີ່ທີ່ວ່າກົບໄປ ຄັກທຸກຄົນ. ເອົ້າ ເຈີກັນຄລິບໜ້າທຸກຄົນ. ຜູ້ໃດທີ່ຢາກລ້ຽງເຂົ້າກະເວັນໂມມາໄດ້ເນາະທຸກຄົນ ຄືເກົ່າແຫຼະ ເວັນໂມມາ. ຂອບໃຈທຸກຄົນທີ່ເບິ່ງຈົນຈົບ. ຕໍ່ໄປກະຊິເຫັນກົບຢູ່ປະເທດໄທແລ້ວບາດນີ້ທຸກຄົນ ວ່າເຮົາຈະບິນລົງໄທເດ້ ຊິແວະທ່ຽວຢູ່ຫັ້ນກ່ອນເນາະ ກຸງເທບ. ບາຍບາຍທຸກຄົນ. ນັ່ງລົດກັບບາດນີ້ ກັບກະປະມານ 3 ຊົ່ວໂມງເກືອບເຄິ່ງນະ 20 ນາທີໄລ່ເຄິ່ງເລີຍຊະ. ໄປ ບາຍບາຍທຸກຄົນ ບາຍບາຍ. ຕ້ອງນັ່ງລົດເມເນາະ. ບາຍບາຍທຸກຄົນ. ປິດທ້າຍຄລິບທຸກຄົນ ກ່ອນກັບຊີມເບຍລຸກຊຳເບີກເບິ່ງ ມາ. ແຊບ ແຊບທຸກຄົນ. ປະມານ ອັນນີ້ປະມານ 3 ດອນ 4 ດອນ 3 ດອນປະມານນີ້. ໂອເຄເລີຍເດ້ ແຊບເດ້ ນຸ້ມນວນເນາະ. ໂອ້ຍ ຄັກໆ. ຕອນນີ້ກໍຖ້າລົດເມອີກຊົ່ວໂມງໜຶ່ງທຸກຄົນ ກໍຊ່ຳຊາຕັດຄລິບຖ້າທຸກຄົນ. ບາຍບາຍ ບາຍບາຍອີ່ຫຼີແຫຼະ.